ຫຼາຍຄົນຖາມຂ້ອຍວ່າໃຊ້ຊີວິດຢູ່ສະວິດເຊີແລນເປັນແນວໃດ? ຕອນນີ້ຂ້ອຍຍ້າຍມາຢູ່ສະວິດໄດ້ເກືອບ 4 ປີແລ້ວ ແລະ ອາໄສຢູ່ໃນເຂດທີ່ໃຊ້ພາສາຝຣັ່ງ. ຖືວ່າຂ້ອຍໂຊກດີຫຼາຍ ເພາະວ່າຫາວຽກໄດ້ພາຍໃນ 3 ເດືອນຫຼັງຈາກທີ່ຍ້າຍມາ. ຕອນນີ້ຂ້ອຍເຮັດວຽກໃຫ້ກັບອົງການຈັດຕັ້ງສາກົນທີ່ໃຊ້ພາສາອັງກິດເປັນຫຼັກ, ກະເລີຍບໍ່ຈຳເປັນຕ້ອງໃຊ້ພາສາຝຣັ່ງໃນການເຮັດວຽກ. ວຽກກໍຍືດຫຍຸ້ນດີ, ເຮັດວຽກຈາກບ້ານສາມມື້ ແລະ ເຂົ້າອອບຟິດສອງມື້ຕໍ່ອາທິດ. ມື້ທີ່ໄປອອບຟິດ ຂ້ອຍມັກອອກໄປກິນເຂົ້າກັບເພື່ອນຮ່ວມງານ. ມື້ນີ້ພວກເຮົາໄປກິນອາຫານຫວຽດນາມ ແຊບຫຼາຍ. ໂດຍລວມແລ້ວ, ວຽກຂອງຂ້ອຍກໍບໍ່ຄ່ອຍກົດດັນຫຼາຍ, ເພື່ອນຮ່ວມງານກໍໃຈດີ. ອັນນີ້ເປັນພວງກຸນແຈທີ່ຂ້ອຍເຮັດເອງ. ຫຼັງເລີກວຽກແລ້ວຂ້ອຍກໍກັບບ້ານ, ແຕ່ງກິນ ແລະ ພັກຜ່ອນ. ນີ້ກໍເປັນຊີວິດປະຈຳວັນແບບງ່າຍໆ ແຕ່ກໍມີຄວາມສຸກຫຼາຍຢູ່ສະວິດເຊີແລນ. ຖ້າຢາກເຫັນຊີວິດປະຈຳວັນຂອງຂ້ອຍຢູ່ສະວິດ ຫຼື ມີຄຳຖາມຫຍັງກໍພິມຄອມເມັນໄວ້ເລີຍເດີ້. ບາຍບາຍ.